ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆໄປມ່ວນຊື່ນ ພ້ອມກັນຮຽນຮູ້ສິ່ງຕ່າງໆໄປພ້ອມກັນໃນລາຍການ ຮຽນຮູ້ຮ່ວມກັນ. ແລ້ວຢູ່ແຖວບ້ານນ້ອງໆ ມີເສັ້ນທາງທີ່ມີລົດແລ່ນຜ່ານບໍ່? ໂດຍສະເພາະແມ່ນຖະໜົນໃຫຍ່ ທີ່ມີລົດລາພາຫະນະແລ່ນຜ່ານເປັນປະຈຳ. ເພາະມື້ນີ້ ເອື້ອຍນົກຍຸງມີເລື່ອງລາວກ່ຽວກັບຄວາມປອດໄພໃນການນຳໃຊ້ລົດໃຊ້ຖະໜົນມາຝາກນ້ອງໆ. ສ່ວນເລື່ອງລາວຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍກັບຊ່ວງ ມ່ວນຊື່ນກັບນິທານ. ມ່ວນຊື່ນກັບນິທານ. ສະບາຍດີນ້ອງໆ, ມື້ນີ້ກໍມາພົບກັບສາວຄູນົກອຽງອີກແລ້ວ. ເຊິ່ງມື້ນີ້ສາວຄູນົກອຽງກໍມີນິທານມ່ວນໆທີ່ຈະມາເລົ່າໃຫ້ນ້ອງໆຟັງ. ເຊິ່ງນິທານທີ່ຈະມາເລົ່າໃນມື້ນີ້ມີຊື່ວ່າ ເຕົ່ານ້ອຍຂ້າມທາງມ້າລາຍ. ເຕົ່ານ້ອຍ, ກະຕ່າຍ ແລະ ລິງ ເປັນສ່ຽວຮັກກັນ. ມື້ນີ້ ເຕົ່ານ້ອຍ, ກະຕ່າຍ ແລະ ລິງ ໄປໂຮງຮຽນ. ນາຍຄູໄດ້ສອນກົດລະບຽບຈະລາຈອນໃຫ້. ໃນເວລາຈະຂ້າມທາງ ຄວນລະວັງໃຫ້ຫຼຽວເບິ່ງຊ້າຍ ເບິ່ງຂວາກ່ອນ. ຖ້າບໍ່ມີລົດຈຶ່ງຂ້າມ. ຖ້າມີທາງມ້າລາຍ ຕ້ອງຂ້າມທາງມ້າລາຍ. ຫຼັງຈາກເລີກຮຽນແລ້ວ ທຸກຄົນກໍກັບບ້ານພ້ອມກັນ. ທັງສາມຍ່າງລົມກັນໄປນຳທາງ. ເມື່ອມາຮອດເຮືອນ, ແມ່ຂອງເຕົ່ານ້ອຍໄດ້ໃຊ້ໃຫ້ເຕົ່ານ້ອຍໄປສົ່ງໄຂ່ໄກ່ໃຫ້ແມ່ປ້າທີ່ຢູ່ອີກຟາກທາງ. ແຕ່ດ້ວຍໄຂ່ຈຳນວນຫຼາຍ, ເຕົ່າຈຶ່ງຂໍໃຫ້ສ່ຽວກະຕ່າຍ ແລະ ລິງຖືໄປຊ່ວຍ. ເວລາຂ້າມທາງ, ເຕົ່ານ້ອຍປະຕິບັດຕາມກົດຈະລາຈອນທີ່ຄູສອນ, ໂດຍການຍ່າງຂ້າມທາງບ່ອນທາງມ້າລາຍ. ແຕ່ກະຕ່າຍ ແລະ ລິງ ຄິດວ່າໂຕເອງເກັ່ງກວ່າ ແລະ ໄວກວ່າເຕົ່າ, ຈຶ່ງບໍ່ມັກເຊື່ອຄຳຄູສອນ. ເຖິງຊິມີທາງມ້າລາຍ ກໍບໍ່ຂ້າມ, ຊ້ຳຍັງເວົ້າຂວັນເຕົ່າວ່າ, ຊ້າຈັ່ງຊັ້ນແຫຼະ ຈຶ່ງຕ້ອງຂ້າມທາງມ້າລາຍ. ພໍເວົ້າສຸດ, ພວກເຂົາທັງສອງກໍຟ້າວແລ່ນຂ້າມທາງ ໂດຍບໍ່ທັນລະວັງ. ພໍຮອດເຄິ່ງທາງ, ໄດ້ມີລົດຖີບຂີ່ມາຢ່າງໄວ. ທັງສອງຕົກໃຈຫຼາຍ, ຟ້າວແລ່ນຂ້າມທາງໄປ, ໂດຍເຮັດຖົງໄຂ່ຫຼຸດມືຕົກກາງທາງ. ເຖິງຈະຂ້າມໄປໄດ້ຢ່າງປອດໄພ, ແຕ່ຖົງໄຂ່ທີ່ຕົກກາງທາງກໍຖືກລົດຢຽບຊ້ຳຈົນໝຸ່ນໝົດ. ສ່ວນເຕົ່ານ້ອຍ ຂ້າມທາງມ້າລາຍເຖິງຈະຊ້າ, ແຕ່ກໍໄປຮອດບ້ານແມ່ປ້າຢ່າງປອດໄພພ້ອມຖົງໄຂ່. ນາຍຄູຜ່ານມາເຫັນພໍດີ, ເລີຍຍ່າງເຂົ້າໄປຫາ ແລະ ເຕືອນສະຕິທັງສາມອີກຄັ້ງ ເຖິງຄວາມອັນຕະລາຍຂອງການຂ້າມທາງທີ່ບໍ່ຖືກຕາມກົດຈະລາຈອນ. ດີແລ້ວທີ່ມີແຕ່ໄຂ່ທີ່ແຕກ, ເທື່ອຕໍ່ໄປອາດບໍ່ໂຊກດີຈັ່ງຊີ້, ພວກເຈົ້າທັງສອງອາດຖືກລົດຕຳ, ບາດເຈັບ ຫຼື ເສຍຊີວິດໄດ້ໃດ໋. ຕໍ່ໄປ ຖ້າມີທາງມ້າລາຍ, ພວກເຈົ້າຕ້ອງຂ້າມທາງມ້າລາຍເດີ້, ຫຼື ຖ້າບໍ່ມີ, ຕ້ອງເບິ່ງຊ້າຍ, ເບິ່ງຂວາໃຫ້ດີກ່ອນ. ຖ້າບໍ່ມີລົດແລ້ວຈຶ່ງຂ້າມເດີ້. ແຕ່ນັ້ນມາ, ທັງສາມກໍປະຕິບັດຕາມຄຳຄູສອນ, ປະຕິບັດຕາມກົດຈະລາຈອນ, ລະມັດລະວັງໃນການຂ້າມທາງ ແລະ ຂ້າມທາງບ່ອນມີທາງມ້າລາຍເປັນປະຈຳ. ເປັນແນວໃດນ້ອງໆ ສຳລັບນິທານຂອງພວກເຮົາໃນມື້ນີ້? ເອົ້າ ນ້ອງໆ ແມ່ນໃຜມາຫັ້ນນາ? ສະບາຍດີນົກຍູງ. ສະບາຍດີອ້າຍແດງ. ວ້າວ ອ້າຍແດງຄືເກັ່ງແທ້ ຮູ້ຂ້າມທາງບ່ອນທາງມ້າລາຍອີກ. ກະຍ້ອນອ້າຍເປັນໝານ້ອຍແສນຮູ້ຫັ້ນເດ. ແຕ່ມັນກໍເປັນສິ່ງທີ່ສຳຄັນທີ່ນ້ອງໆຄວນເຮັດທຸກຄັ້ງກ່ອນທີ່ຈະຂ້າມທາງເດີ້. ນີ້ເພື່ອຄວາມປອດໄພຂອງພວກນ້ອງໆເອງ. ແລ້ວໝູ່ຂອງພວກເຮົາທີ່ຢູ່ບ້ານປ່າຜາສຸກເດ ອ້າຍແດງ? ເພາະບ້ານຂອງພວກເຂົາກໍຢູ່ໃກ້ຫົນທາງໃຫຍ່ເດ້ຫັ້ນ. ແມ່ນແລ້ວ. ມື້ກ່ອນກໍເກືອບເກີດເລື່ອງບໍ່ດີກັບເຖົ້າຕຸ້ຍໄດ໋ຫານົກຍູງ. ເລື່ອງຫຍັງລະອ້າຍແດງ? ຢາກຮູ້ແມ່ນບໍ່? ໄປ ນ້ອງໆ ພວກເຮົາໄປເບິ່ງພ້ອມໆກັນເລີຍ. ປູນາ ແລະ ສັນຕິ ເປັນເພື່ອນທີ່ດີຕໍ່ກັນ, ຮັກແພງໝູ່ເພື່ອນ, ຊ່ວຍເຫຼືອເຊິ່ງກັນ. ປູນາ ແລະ ສັນຕິ ມັກຫຼາຍຢ່າງຄືກັນ, ໜຶ່ງໃນນັ້ນຄືການຮຽນຮູ້. ມ່ວນຊື່ນເບີກບານ ປະສົມປະສານສາມັກຄີ, ມາຮຽນຮູ້ໃນວັນນີ້ ກັບປູນາ ແລະ ສັນຕິ. ເອົ້າ ຕຸ້ຍ. ຄາເບິ່ງຫຍັງຢູ່ຕຸ້ຍ? ສ່ຳນີ້ກໍຮັບບໍ່ໄດ້. ໂອ້ຍ! ມາ ລຸກຂຶ້ນກ່ອນ. ເຈັບບ່ອນໃດບໍ່? ມາ ມາ ຫຍັບເຂົ້າມາທາງໃນພີ້. ໃສ ເຈັບຫຍັງຫຼາຍບໍ່? ບໍ່ ຫຼານຕົກໃຈຊື່ໆ. ໃສໆ ຕຸ້ຍ ເບິ່ງດູ ເປັນແນວໃດ? ເຈັບບ່ອນໃດແດ່? ບໍ່ ຂ້ອຍບໍ່ເປັນຫຍັງ. ຕຸ້ຍ ເປັນຫຍັງບໍ່? ນີ້ຍັງດີທີ່ອາວເບກທັນ, ຖ້າບໍ່ດັ່ງນັ້ນ ເຖົ້າຕຸ້ຍຄົງຈະຖືກລົດອາວຕຳແລ້ວ. ພວກຫຼານຮູ້ບໍ່ ຢູ່ຕາມແຄມທາງນີ້ມັນອັນຕະລາຍໃດ໋. ພວກຫຼານບໍ່ຄວນມາແລ່ນຫຼິ້ນຢູ່ແຖວນີ້ ເພາະມັນມີລົດແລ່ນໄປມາ. ພວກຫຼານອາດຈະເກີດອຸບັດຕິເຫດໄດ້ໃດ໋. ຊັ້ນຖ້າພວກເຮົາຢາກຂ້າມໄປເກັບເອົາໝາກບານທີ່ຢູ່ອີກຟາກໜຶ່ງຂອງຫົນທາງ, ພວກເຮົາຕ້ອງເຮັດແນວໃດເຖິງຈະປອດໄພ? ພວກຫຼານຕ້ອງສັງເກດຫົນທາງໃຫ້ດີໆ ວ່າມີລົດແລ່ນໄປມາບໍ່. ໃຫ້ແນມຊ້າຍ ແນມຂວາ ເພື່ອລະວັງລົດທີ່ກຳລັງແລ່ນໄປມາຕາມທາງ. ຖ້າບໍ່ມີລົດແລ້ວ ຈຶ່ງພາກັນຂ້າມເດີ້. ຫຼືທີ່ຖືກຕ້ອງທີ່ສຸດ ຄືຕ້ອງໄປຂ້າມທາງຢູ່ບ່ອນທີ່ມີທາງມ້າລາຍເດີ້ ຈຶ່ງຮັບປະກັນຄວາມປອດໄພ. ຂອບໃຈຫຼາຍໆເດີ້ ທີ່ແນະນຳພວກເຮົາ. ໃຫ້ພວກເຈົ້າທຸກຄົນຈື່ໄວ້ດີໆເດີ້. ເຈົ້າ, ແລ້ວພວກເຮົາຈະຈື່ໄວ້. ພວກເຮົາຈະບໍ່ເຮັດອີກ. ນີ້ ໄດ້ໝາກບານມາແລ້ວ. ມາທຸກຄົນ, ພວກເຮົາມາຫຼິ້ນໝາກບານຕໍ່ເນາະ. ຂ້ອຍວ່າພວກເຮົາໄປຫຼິ້ນຢູ່ບ່ອນອື່ນດີກວ່າ, ເພາະຢູ່ນີ້ມັນໃກ້ທາງໂພດ, ຈັກໜ້ອຍຈະເກີດອຸບັດຕິເຫດ. ແມ່ນແລ້ວ, ປູນາເວົ້າຖືກ. ພວກເຮົາຄວນໄປຫຼິ້ນບ່ອນເດີ່ນກວ້າງໆດີກວ່າ. ໄປ ໄປ ພວກເຮົາ. ໂທ້ ເກືອບເນາະອ້າຍແດງ, ຖ້າຄົນຂັບລົດເບກບໍ່ທັນ ບໍ່ຮູ້ວ່າຕຸ້ຍຈະເປັນແນວໃດເນາະ. ແມ່ນແລ້ວ. ດັ່ງນັ້ນ ເພື່ອຄວາມປອດໄພຂອງພວກນ້ອງໆເອງ, ເຮົາບໍ່ຄວນໄປຫຼິ້ນຢູ່ໃກ້ຫົນທາງເດີ້ ຫຼື ຖ້າຈຳເປັນຕ້ອງໄດ້ຂ້າມທາງ ກໍຄວນຫຼຽວຊ້າຍ ຫຼຽວຂວາ ວ່າມີລົດແລ່ນຜ່ານມາຫຼືບໍ່. ແຕ່ດີທີ່ສຸດ ຖ້າຢາກຈະຂ້າມທາງ ກໍຄວນໃຫ້ຜູ້ໃຫຍ່ເປັນຄົນພາຂ້າມທຸກຄັ້ງເດີ້. ແມ່ນແລ້ວ. ຫວັງວ່ານ້ອງໆຄົງຈະໄດ້ຄວາມຮູ້ ແລະ ຂໍ້ຄິດດີໆໃນລາຍການຂອງພວກເຮົາໃນມື້ນີ້. ໂດຍສະເພາະນ້ອງໆທີ່ຢູ່ເຂດຫ່າງໄກ ທີ່ຫົນທາງບໍ່ມີທາງມ້າລາຍ, ກ່ອນຈະຂ້າມທາງທຸກຄັ້ງ ຕ້ອງໄດ້ເບິ່ງທາງຊ້າຍ ທາງຂວາໃຫ້ດີໆກ່ອນ, ເມື່ອບໍ່ມີລົດແລ້ວຈັ່ງຂ້າມທາງເດີ້. ແລ້ວກັບມາພົບກັບເອື້ອຍນົກຍູງ ແລະ ອ້າຍແດງໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ.